ກິນເຂົ້າປຸ້ນນຳກັນເດີຈ້າ. ເວົ້າດັງໆແດ່. ຢ້ານໃຜໄດ້ຍິນ. ເຂົາບໍ່ມາກິນນຳດອກ ຍາຍຂີ້ຖີ່ເອີຍ. ຍາຍກໍຈະມາກິນນຳ. ເຂົ້າປຸ້ນນ້ຳຢາຕີນໄກ່ ກະໂຕກໜຶ່ງໃຫຍ່ໆເດີ. ເປື່ອຍຢູ່ບໍ່ຕີນໄກ່ນະ? ພໍດີແຊບ. ໄປຖາມວ່າແຊບບໍ່? ອ້າວ ໜຶ່ງ ສອງ ສາມ ແຊບບໍ່? ແຊບ. ກິນແຊບບໍ່? ແຊບບໍ່ນາງ? ແຊບ. ກິນຫຍັງຄືແຊບ? ແຊບ. ຜັກ ຄົນ ຊົ່ວ ຊົ່ວ ໂອ້ຍ ຄົນ ຄົນ ໄດ້ລະ. ເອີຍ ຜັກພິກນະ ນີ້ຢູ່ທາງໃນ ແຊບກັບກະປິພີ່ນ້ອງ ນີ້. ຍັງເສຍອີກແລ້ວເນາະ ຍັງເສຍອີກແລ້ວ. ນີ້ຕົວນີ້ເກືອ. ລ່າສຸດຢາສີຟັນ ແປງສີຟັນ ຢາສະຫົວ ຂອງຂາວໆ ລອດຜູ້ດຽວ. ໃຫ້ຜົມ ແຊບ ແຊບ ແຊບ. ເອົາລະ ກິນຢ່າງດຽວບໍ? ບໍ່ເວົ້າໄດ້ເລີຍບໍ? ຢ້ານບໍ່ທັນ. ແມ່ນເອົາກະດາດມາເບິ່ງໃຫ້. ລັອກຕິດ ຈັກຊິໄດ້ອອກ. ມື້ເຊົ້າຍັງອອກ ຊິໂຕກໍນອນຫ້ອງນ້ຳ. ອໍ ແຮນເບິ່ງ ແຮນເບິ່ງ. ກິນຢູ່ເຮືອນນີ້ແຮນຈັ່ງຊີ້ແຫຼະເນາະນາງ. ຖ້າໄປຮ້ານອາຫານນີ້ ໂອ້ ໃສ່ຕະຂຽບຢ່າງດີເລີຍວ່າ ສຸພາບ ສຸພາບ. ຈະກິນຄຳໃຫຍ່ກໍອົດເອົາພີ່ນ້ອງເອີຍ. ແລ້ວກໍຄືບ່າວໃໝ່ໆເດ້ ຄືກັນ ເພິ່ນໄປຈົນວ່າອອກລາຍ.